ຮູ້ບໍ່ວ່າອ້າຍກໍມີຫົວໃຈເຈັບເປັນຄືກັນ. ສະບາຍດີທ່ານຜູ້ຊົມ, ກັບມາພົບກັນອີກຄັ້ງ. ຕໍ່ຈາກຄລິບທີ່ແລ້ວທີ່ໄດ້ພາທ່ານຜູ້ຊົມໄປເບິ່ງເປັດເບິ່ງໄກ່ເບິ່ງສວນເນາະ, ມາມື້ນີ້ຈະພາທ່ານຜູ້ຊົມມາເບິ່ງສວນກ້ວຍ. ກ່ອນຈະພາໄປເບິ່ງສວນກ້ວຍນີ້ ຂໍຝາກຜົນງານເພງ ເພງໜຶ່ງທີ່ວ່າເປີດໃນຕົ້ນຄລິບເນາະ, ເປັນເພງ ເຈົ້າຊິຕົວະກັນໄປຮອດມື້ໃດ? ເປັນເພງຂອງທ້າວຕຽງສະຫວັນ. ເຂົ້າໄປຊົມກັນຢູ່ໃນຢູທູບໄດ້ເດີ້ ມ່ວນວ່າຊັ້ນ. ຕໍ່ກັນເລີຍ ມາຊົມສວນກ້ວຍຕໍ່ກັນເລີຍ. ສວນກ້ວຍປູກປະມານ 600-700 ຕົ້ນເນາະ, ເພາະວ່າບໍ່ໄດ້ລວມກັບທີ່ວ່າໜໍ່ມັນປົ່ງໃໝ່, ຖ້າລວມກັບໜໍ່ທີ່ປົ່ງໃໝ່ກໍປະມານ 3000-4000 ສວນກ້ວຍ. ດຽວນີ້ຈະພາທ່ານຜູ້ຊົມເຂົ້າໄປເບິ່ງແຕ່ລະຈຸດແຕ່ລະມຸມ, ເຂົ້າໄປເລີຍ. ເປັນຈັ່ງໃດທ່ານຜູ້ຊົມ? ພໍຈະອິນກັບບັນຍາກາດທຳມະຊາດແບບນີ້ບໍ່? ດຽວຈະພາໄປເບິ່ງທີ່ວ່າເຂົາຂົນກ້ວຍເນາະ, ເພາະວ່າສວນກ້ວຍນີ້ແມ່ນໄດ້ມີການຕັດກ້ວຍອອກແລ້ວໄວ້ແຄມທາງ. ດຽວພາໄປເບິ່ງເລີຍ. ນີ້ຈະເປັນເຮືອເນາະ ທີ່ວ່າຂົນສົ່ງກ້ວຍ ຈະເປັນສອງສາມເຫຼັ້ມເຮືອ. ນີ້ແມ່ນກ້ວຍນ້ຳຫວານ ກ້ວຍບ້ານເຮົານີ້ແຫຼະ ກ້ວຍເມືອງວັງວຽງ. ນີ້ຈະເປັນອ້າຍ ແລ້ວກໍມີພໍ່ ທີ່ວ່າໄດ້ຂົນກ້ວຍຂຶ້ນໃສ່ລົດກະບະ ແລ້ວກໍຈະເອົາໄປສົ່ງລູກຄ້າ. ກ້ວຍກໍມີແຕ່ກ້ວຍງາມໆ ກ້ວຍໃຫຍ່ໆ ຕຶງໆ ທໍ່ແຂນເນາະ. ນີ້ແມ່ນພໍ່ຂອງຂ້າພະເຈົ້າເນາະ ເປັນພໍ່ກັບອ້າຍທີ່ວ່າເຮັດການກະເສດ. ຄລິບນີ້ກໍຈົບພຽງເທົ່ານີ້ເດີ້. ຄລິບນີ້ຕ້ອງລາໄປກ່ອນ. ດຽວເຈີກັນໃນຄລິບຕໍ່ໄປ.